ວັນຊວນເອີຍ ຕາຈ້າບໍ່? ແຣດເຈົ້າ ອາຈອນ ມຸງຫຍ້າ. ອັນນີ້ຄືເຮືອນບູຮານດັ້ງເດີມ ເຮືອນທີ່ເປັນເອກະລັກຂອງຊົນເຜົ່າຕຣີໃນຍຸກແຕ່ກີ້ແຫຼະ. ໂຕະໂດຍແລ້ວ ໂຕະໂດຍນັ້ນ ຊ່ວຍເຂົາ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດເຂດຊາຍແດນລາວຫວຽດນາມທຸກຄົນ. ມື້ນີ້ບ່າວສີຫອມຢູ່ທີ່ບ້ານສະແລນ ເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານນີ້ຫ່າງຈາກຕົວເມືອງມາໄກເດ້ ແຕ່ວ່າມີເສັ້ນທາງລາດຢາງ. ຫ່າງຈາກເທດສະບານເມືອງເຊໂປນມາເຮົານີ້ກໍປະມານຢູ່ 50 ປະມານນີ້ 50 ປາຍກວ່າຫຼັກທຸກຄົນ. ຮອດໂລດບ້ານສະແລນ. ບ້ານສະແລນໃນເມື່ອກ່ອນນີ້ເປັນບ້ານທີ່ມີນ້ຳຕົກຕາດສູງ 70 ແມັດທຸກຄົນ ເກືອບ 100 ເດ້. ແຕ່ປັດຈຸບັນນີ້ກະເຂົາເຈົ້າມີໂຄງການເຮັດສ້າງເປັນເຂື່ອນໄຟຟ້າ ເຂື່ອນໄຟຟ້າກໍເລີຍນ້ຳກະບໍ່ໄດ້ໄຫຼສູ່ນ້ຳຕົກຕາດແລ້ວ ກໍເປັນແຫຼ່ງທ່ອງທ່ຽວອີກແຫ່ງໜຶ່ງທຸກຄົນ. ຕາດສະແລນ ດິນແດນກາເຟຫອມທຸກຄົນ. ແຖວນີ້ຊາວບ້ານເປັນຊົນເຜົ່າຕຣີ ຊົນເຜົ່າບຣູຕຣີເຮົານີ້ແຫຼະ ຕິດຈອດກັບບ້ານແຈ້ງ ຕາແສງເຮີງຟຸງ ເມືອງເຮີງຮວະ ແຂວງກວາງຈີທຸກຄົນ. ເປັນເຂດຊາຍແດນ ການພາສາປະເວົ້າແຖວນີ້ສ່ວນຫຼາຍເປັນພາສາຕຣີ ເວົ້າປົນກັນກັບພາສາຫວຽດນະ. ການຄ້າການຂາຍ ການໄປມາຫາສູ່ກັນ ຕິດພັນກັບພີ່ນ້ອງເບື້ອງຫວຽດນາມທຸກຄົນເດ້. ເບື້ອງຫວຽດນາມກໍເປັນຊົນເຜົ່າ dân tộc Vân Kiều ກໍແປຄວາມລາວເຮົາກໍຄືຊົນເຜົ່າຕຣີນັ້ນເອງນະ. ຢູ່ທາງປະເທດໄທໜ້າຈະເປັນເຜົ່າຊວຍ ຫຼື ເຜົ່າໂຊ ປະມານນີ້. ຂ້ອຍກໍມີຖະໜັດປະເລີມີທັນ ແລະ ລົງເລິກປະເລີເລື່ອງຄວາມຮູ້ທາງດ້ານບັນດາຊົນເຜົ່າຢູ່ໃນແຕ່ລະປະເທດທຸກຄົນນະ. ເອົາ ບັນຍາກາດຍາມເຊົ້າມື້ນີ້ ຂ້ອຍກໍຊິພາທຸກຄົນໄປທ່ຽວຊົມວິຖີຊີວິດ ຊີວິດການເປັນຢູ່ ຢູ່ແຖວເຂດຊາຍແດນ ເຂົາເຮັດເລີຍຢູ່ນະ. ຊ່ວງນີ້ເຂົາດຳນາແຊງນະ ແຖວນີ້ເຮັດນາສອງລະດູ ລະດູນາແຊງ ແລ້ວກໍນາປີ ແຖວນີ້ເຂົາເຮັດນາໄດ້ສອງລະດູເດ້. ມາກັບຈານລຳເງິນ ຜູ້ອາບນ້ຳແຕ່ເດິກໆ ເພິ່ນ ຕື່ນແຕ່ 3 ໂມງ. ເຮົາມາມື້ນີ້ເຮົາມານອນຢູ່ພີ້ ສະຖານທີ່ພັກເຊົາເຮົາຢູ່ພີ້ແຫຼະ ຫ້ອງການ ປກສ ກຸ່ມບ້ານ ເຮົາມານອນນຳອ້າຍນຳນ້ອງເພິ່ນຢູ່ນີ້ທຸກຄົນ. ສະຖານທີ່ພັກເຊົາເດີ ບັນຍາກາດຍາມເຊົ້າພຸ້ນເດ້ ທາງພຸ້ນນີ້ເປັນເມກ ອາຍຝົນຄວັນຕົວໆ ແລ້ວມີຝົນຝອຍອອກໄປ ປະມານ 10 ປາຍກວ່າຫຼັກ ກໍຈະຮອດເຂດຊາຍແດນຫວຽດນາມ. ເຂດຊາຍແດນຫວຽດນາມຝົນຕົກຕະຫຼອດທຸກຄົນເອີຍ ຝົນຕົກຕະຫຼອດປີເລີຍ 4 ເດືອນແດດ 8 ເດືອນຝົນ. ເຄລຍມາດປານໃດເລີຍເນາະແກ. ນີ້ຍາມເຊົ້ານີ້ ເຈົ້າມາລ້າງລົດມາລ້າງໜ້າຢູ່ນີ້. ດີໂມ ແມ່ນ້ຳໂຕນີ້ກໍໄຫຼຕະຫຼອດແລ້ງຕະຫຼອດຝົນເລີຍນະ. ກໍເປັນວິຖີຊາວບ້ານໃນຍາມເຊົ້າມາລ້າງໜ້າ ບາງຄົນກໍມາອາບນ້ຳ ບາງຄົນກໍເອົາຖ້ວຍເອົາໂບ່ງມາລ້າງຢູ່ນີ້ແຫຼະ. ຄືການໃຊ້ຊີວິດຢູ່ໃນເຂດຊົນນະບົດທຸກຄົນ ການໄປການມາແຖວນີ້ ສ່ວນຫຼາຍນຳໃຊ້ຍານພາຫະນະຂອງຫວຽດນາມ. ອັນນີ້ຄືໂຮງໝໍນ້ອຍສະແລນທຸກຄົນ ບໍລິການຄົນເຈັບສາມສີ່ໝູ່ບ້ານຢູ່ເຂດນີ້ແຫຼະ. ເປັນເຈັບເປັນໄຂ້ກະມາໃຊ້ບໍລິການຢູ່ສຸກສາລາ ຫຼື ໂຮງໝໍນ້ອຍສະແລນນີ້ເດ້. ວິຖີຊີວິດຄົນແຖວນີ້ດຸໝັ່ນຫຼາຍແຖວນີ້ ສ່ວນຫຼາຍເປັນໂຊນກາເຟ. ນີ້ເຫັນບໍ່ ໂຊນກາເຟເຂົາດ້ານຊ້າຍມື ມີແຕ່ກາເຟໃບໃຫຍ່ທັງນັ້ນເລີຍ. ໂອ້ໂຫ ຄ້າຍໆຄືກັນກັບຢູ່ຫວຽດນາມເດ້ ມາແຖວນີ້. ເຮືອນຊານບ້ານຊ່ອງເຂົາເຈົ້ານີ້ສ່ວນຫຼາຍກະເປັນເຮືອນກໍ່ເຮືອນແປ້ນ ຫຼາຍຫຼັງຄາ ເປັນບ້ານທີ່ໃຫຍ່ ເປັນບ້ານດັ້ງເດີມ. ແຕ່ວິຖີຊີວິດນີ້ຍັງຄ່ອນຂ້າງເປັນແບບດັ້ງເດີມຢູ່ທຸກຄົນ. ໂອ້ ເຮັດສວນຜັກເລີຍ. ພໍ່ບ້ານ ເປີດກະໄດ້ແຫຼະ ຕໍ່ກັບບໍ່? ອໍ ກະໄນນະ ກະໄນລະໜູເດ້. ຄືກັນເນາະ ກະໄນ. ກະໄນກວງ ກະໄນໂຊ. ເອົາ ອາຊີບການຫາຢູ່ຫາກິນຢູ່ເຂດຊົນນະບົດ ໃນຊ່ວງໜ້າໜາວນີ້ ລູກຫຼານກໍໄປເຊີກະລັບມາ ພໍໄດ້ຢູ່ໄດ້ກິນ. ໂອ້ ບ້ານນີ້ທຳມະຊາດງາມເດ້. ອັນນີ້ຈະເປັນເຂດທິດເໜືອ ທິດເໜືອນີ້ຕິດຈອດກັບເຂດພຸ້ນແຫຼະ ບ້ານປະຍຸຍທຸກຄົນ ຫຼືເຂດບ້ານເຟິງ ຕາແສງລະໂກພຸ້ນໃດ໋. ທາງທິດຕາເວັນອອກນີ້ຕິດກັບບ້ານສະແລນເໜືອ. ໂອ້ ຍັງມີການຕຳເຂົ້າແບບບູຮານຢູ່ເດ້. ນີ້ ຍາມໜ້າແລ້ງນີ້ ເຂົາເຈົ້າເຮັດສວນປູກຜັກ. ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້າ. ເຮົາມາເຂດຊົນນະບົດນີ້ ເດັກນ້ອຍຫຼາຍໆນະ. ເອົາ ອັນນີ້ຄືສະພາບເຮືອນຊານບ້ານຊ່ອງ ອາຄານສະຖານທີ່. ເຮືອນບູຮານດັ້ງເດີມຫຼາຍເດ້ເນາະ. ເປັນເຮືອນບູຮານ. ພໍ່ບ້ານເພິ່ນປະກາດອະໂລໂປຂ່າວ ຊາວບ້ານກໍລຸມໄປລົມມາເດ້ນີ້ ເຮືອນລະຄົນ ເຮືອນລະຄົນລະນະ. ມາເບິ່ງວິຖີຊີວິດໃນຍາມເຊົ້າໆ. ກຽມຊິເຮັດເຮືອນໃໝ່ນີ້. ເຮືອນຫຼັງນີ້ນີ້ ໂຄງສ້າງມັນໄມ້ນີ້ ເອົາມາຈາກຢາງບົງຫັ້ນລະ ເສົາໄມ້ຢາງບົງ. ບັນຊວນເອີຍ ຕາຈ້າບໍ່? ແຣດເຈົ້າ ເຈົ້າ ອາຈານ. ອໍ ອັນນີ້ເຮືອນຄົວຕິນີ້? ດົງຕາຈ້າ ເຮືອນຢູ່ ເຮືອນຢູ່ນີ້ເລີຍ. ອໍ ນອນຢູ່ນີ້ເນາະ ຕື່ນເຊົ້າມາກໍມ້ຽນມັດຮຽບຮ້ອຍເລີຍນະ. ເຂົາເຈົ້າມັກຄວາມສະອາດນະ. ຜູ້ນີ້ເຮັດກິນ ເມລ້າງຖ້ວຍ. ໂອ້ ຢູ່ເບື້ອງນັ້ນກໍເຮັດເຮືອນກໍ່ ເຮືອນອັນນັ້ນແຫຼະ ເຮືອນຄອນກຣີດ ມຸງຫຍ້າ. ອັນນີ້ຄືເຮືອນບູຮານດັ້ງເດີມ ເຮືອນທີ່ເປັນເອກະລັກຂອງຊົນເຜົ່າຕີໃນຍຸກແຕ່ກີ້ແຫຼະ. ເຂົາເຈົ້າຈະເຮັດສານໄວ້ຢູ່ນີ້ ສານນີ້ປີລະເທື່ອເດ້ ເຂົາເຈົ້າປ່ຽນ. ເຂົາເຈົ້າຈະເອົາໄມ້ພຸງໄມ້ພາງມາ ເພາະວ່າເວລາເຂົາກິນເຂົ້າຈະແລະ ເຂົາເຈົ້າຈະສ້ອມແປງສານ ສ້ອມແປງຫຼັງຄາ ສ້ອມແປງໄດ້ໃນຊ່ວງນັ້ນແຫຼະ. ເຂົາເຈົ້າຈ້ຳຜີກ່ອນ ເຂົາເຈົ້າຈັ່ງແປງໄດ້. ເດີທຸກຄົນເດີ ມາເລົ່າສູ່ກັນຟັງນະ. ເຮືອນບູຮານດັ້ງເດີມ. ໂອ້ ຫຼານສາວເຮົາມາແຕ່ໃສ? ມາແຕ່ເກລຍມາດ ຊ່ວຍນາກັນໂຕກີ ພວງ ມັນຕົ້ນ. ເພິ່ນເອົາມາໜຶ້ງມາປະສົມກັບເຂົ້າກິນໄດ໋. ເອົາ ນ້ອງໝາກໍຢູ່ເທິງເຮືອນເລີຍໄດ໋. ເອົາ ບ້ານສະແລນທຸກຄົນນະ ວິຖີຊີວິດຍາມເຊົ້າ. ເຈີ ເອີ້ນກິນເຂົ້ານຳໄດ໋ ຈະໂດຍວ່າແລ້ວກິນເຂົ້າ. ອໍ ນີ້ເດັກນ້ອຍນີ້ກຳລັງກຽມຊິໄປໂຮງຮຽນໃນຍາມເຊົ້າແຫຼະ. ນີ້ ເຮືອນບູຮານດັ້ງເດີມກໍຍັງຫຼາຍ ໜຶ່ງມານີ້ເຮືອນແປ້ນກໍຫຼາຍຫຼັງແລ້ວ. ໂອ້ ເດ້ ອັນນີ້ກໍມຸງໂດຍຝາໄມ້ ອັນໄມ້ພຸງໄມ້ພາງ ສັບເປັນຝາ ສັບເປັນຝາແລ້ວເອົາມາມຸງນີ້ ກໍເປັນເຮືອນຍ້ອນຍຸກບູຮານແຫຼະ. ຕາມຖານະຄອບຄົວ ແຕ່ລະຄອບຄົວມີຄືກັນທຸກຄົນເລີຍ ທ່າແຮງແຕ່ລະຄອບຄົວມັນຕ່າງກັນ ຊີວິດການເປັນຢູ່ຄ່ອນຂ້າງລຳບາກ ຍັງຫຼາຍແຖວ. ໄປຊ່ວຍເອົາບັງ ບ້ານສວນ. ບ້ານສວນ ໂຄຍໂດຍບໍ່? ໂຕະໂດຍແລ້ວ ໂຕະໂດຍນັ້ນ ຊ່ວຍເຂົາ. ອໍ ເມື່ອຍເບະປານໃດ? ເບະໃນ ເຮືອນເຈົ້າໂຕນີ້ເນາະ. ລຳກີ້ນະດົງນາວໃນ ນະ ເຕັດໃນ. ໂອ້ຍ ນ້ອງກອນ ເຮືອນລູກສາວ. ອໍ ແມ່ຢູ່ພີ້. ຕາຈ້າປະເນີຍປານໃດ? ເຮັດກິນເພີເຮັດກິນມັນ. ແມ່ຕາຈ້າ. ຜູ້ນີ້ເປັນແມ່ ເຂົ້າໄຮ່ນີ້ໂດຍສະໄດ ໂດຍສະໄດໄປໃຊ້ລາ ໄປຂໍເອົາ. ໂອ້ ເຮັດກິນຢູ່ນີ້ ນອນຢູ່ນີ້ ຜິງໄຟເລີຍເນາະ ຍາມໜາວເນາະ. ເດ້ ເຮືອນເພິ່ນກໍຝານີ້ກໍ ໝົດແລ້ວ. ພໍ່ເດ? ພໍ່ເດ? ພໍ່ເຈັບເຈີ ຕາຍນຳພໍ່. ພໍ່ເສຍຊີວິດ ຕາຍແຕ່ເຫິງບໍ່? ຊິກະໝໍນຳ ບືນເຊີງປວດກະໝໍໃນ. ອໍ ເປັນມາໄດ້ 4-5 ປີແລ້ວ. ຕະສະໄລ ຕະສະໄລລະບືນເຈົ້າລະກ່ອນເດີ. ໄດ້ເຂົ້າມີຫຼາຍເນາະ ເຂົ້າມີງາມເນາະ. ໄມ່ ອໍ ຍັງເປົ່າດຽວຫັ້ນ. ວິຖີຊີວິດຂອງແຕ່ລະຄົນທຸກຄົນເດ້ ຊີວິດ ອັນນີ້ຄືມີລູກຊາຍເນາະ ຕະເບີນກ່ອນສະເມຍງ ກ່ອນສະເມຍງອະເກ ເຮືອນຫຼັງນີ້ຫັ້ນ. ໂອ້ ຢູ່ກັບລູກໃພ້ ກັບອາມັນ ກ່ອນສະເມຍງ ອາມັນນຳເກ. ໂອ້ ມີລູກຊາຍຜູ້ໜຶ່ງ ກໍເອົາເມຍມາເຮືອນ ຄືວ່າແຫຼະເນາະ ພື້ນຖານການດຳລົງຊີວິດຍັງບໍ່ທັນອຸດົມສົມບູນ. ອຸປະກອນການຢູ່ ແຕ່ງຢູ່ຄົວກິນລາວ ຢູ່ເຮືອນນີ້ກໍຈະເປັນກະດົງຝາກະດົງເຄິງ ຈະເປັນໂຫດໂມຍສານເອງເບິດທັງນັ້ນເລີຍ. ກາງຄືນມາບໍ່ໄດ້ໄຕ້ໂຄມນີ້ ລາວຈະມີທັນລະໄສກະແສໄຟຟ້າ ໄຕ້ໂຄມເຍີ້ງໃນຍາມຄ່ຳຄືນ ກິນເຂົ້າກິນນ້ຳເຍີ້ງເອົາ. ຕະກັດ ປີ້ນແດ່ສະເດົາ. ຕະກັດໄມ້. ອໍ ກ່ອນນະ ໂຄມໄຟນີ້ຈະໄປຊາກຢູ່ເຮືອນໝູ່ແລ້ວມາໄຕ້. ບໍ່ໄດ້ໃຊ້ກະແສໄຟຟ້າເດີ ເຮືອນແມ່ເພິ່ນຍັງເປັນເຮືອນດັ້ງເດີມແບບບູຮານຢູ່. ໄດ້ເພິ່ນເລີກິນເຊົ້າໆ. ຮະ ເບິ່ງກັນໂຕຈາຣແວນະຕຣຶບນີ້ ຕະບໍ່ຈາໂຕມາ ອາຣແວ. ບໍ່ມີອາຫານຍາມເຊົ້າ. ໄມ່ອາຫານ ຜິງໄຟ ຮະ ພີ່ເລີເດ້ອາຫານເພິ່ນນີ້. ໄມ່ອາຫານແມ່ນະ. ອໍ ໜໍ່ໄມ້ ອາບັງ. ຍັງມີຢູ່ອາບັງນີ້ເນາະ ໜຶ່ງເອີດເນາະ. ນີ້ເດ້ ເພິ່ນກໍອຸ່ນເອົາຍາມເຊົ້າ. ນີ້ແຫຼະຊີວິດແມ່ໝ້າຍ ຊີວິດຕອນປາຍ ຢູ່ກໍອາໄສຢູ່ກັບລູກ ຕິດກັບລູກຊາຍ ແລະຍາມເຈັບເປັນຮຸ່ນມາເບິ່ງແຍງກັນທຸກຄົນ. ອັນນີ້ຈະເປັນເຮືອນລູກຊາຍກັບລູກໃພ້ເພິ່ນຢູ່ນີ້. ນີ້ ປູກຜັກປູກໄປຊື່ໆນີ້ເດ້. ຈະເປັນເບລຳໄຍ ຈະເປັນຜັກຫອມເປ ເຂົາເຈົ້າມັກນິຍົມປູກກັນຫຼາຍແຖວນີ້ນະ. ເປັນພືດຊະນິດໜຶ່ງທີ່ນິຍົມກິນຢູ່ໃນເຂດທ້ອງຖິ່ນ. ອັນນີ້ເຮືອນລູກຊາຍລາວເດີ ໂຕນີ້ ລູກຊາຍກັບລູກໃພ້ຢູ່ນີ້ແຫຼະ. ເອົາ ເປັນບ້ານໃຫຍ່ ບ້ານກວ້າງ ບ້ານຂວາງຢູ່ດີເດ້ ແຕ່ວ່າຄືທຸກຄົນເຫັນແຫຼະ ເສດຖະກິດມັນຍັງມີພຽງພໍທຸກຄົນນະ. ເດ້ ສະບາຍດີ. ໜາວເນາະ ສະແງດ ໜາວ ເຂົາເອີ້ນວ່າສະແງດ. ກຽມໄປໂຮງຮຽນແລ້ວລູກຫຼານ. ປະແນດົງແມ່. ອໍ ເຮືອນແມ່ ເຮືອນແມ່ກຳລັງນີ້. ບໍ່ມີລູກ ບໍ່ມີເຕົ້າ. ຮະ? ບໍ່ມີລູກ. ບໍ່ມີລູກ. ຢູ່ຜູ້ດຽວອີກເຈົ້າກະ? ສອງເອື້ອຍນ້ອງ. ສອງ ເຮົາກໍອີກເຈັດ. ຢູ່ສອງເອື້ອຍນ້ອງ. ສອງ ບາລະແຊມເອີຍ. ເອົາ ບໍ່ມີລູກ ບໍ່ມີເຕົ້າ. ບໍ່ມີຜົວອີກ ກະໝ້າຍອີກ. ອໍ ເປັນພໍ່ໝ້າຍ ເປັນແມ່ໝ້າຍ. ແມ່ໝ້າຍ ແມ່ໝ້າຍຜົວຕາຍປະ. ບໍ່ມີແມ່ ເດ້ ເຮືອນແມ່ເພິ່ນອັນນີ້. ອາໄສຢູ່ນີ້. ສ່ວນຫຼາຍຄອບຄົວນັ້ນກໍເປັນແມ່ໝ້າຍຄືກັນເນາະ. ກະໝ້າຍເຕ້ກີ້ ປານນີ້ລະກະໝ້າຍ. ອັນໄດ້ລູກ. ອໍ ລາວມີລູກຊາຍ. ອາໄສລູກຊາຍເປັນຜູ້ຖາງໄຮ່ຖາງສວນລາວເນາະ. ເຈົ້າລະບໍ່ມີລູກຊາຍ. ບໍ່ມີ. ອໍ ບຸນ. ໂອ້ ເຈົ້າມາຢູ່ພີ້ ບ້ານສວນ ມາຢູ່ພີ້ແລ້ວບໍ່? ບໍ່ໄປ ມາເອີ້ນປານໃດນຳ ຕະເບິ່ນເອີ້ນນຳ ປອຣະຕະນາງ. ໄປແຊມປານໃດ. ຍ້າຍແລ້ວ ພຸ້ນມາຢູ່ນຳນ້ອງ. ພຸ້ນໄດ໋ ແມ່ເຖົ້ານີ້ລາວຢູ່ບ້ານຕະນາງພຸ້ນນະ. ເຈົ້າຍ້າຍແລ້ວ ຍ້າຍມາຢູ່ພີ້ເລີຍບໍ່? ເອີ້ນປານໃດເລີຍ. ມາຢູ່ນຳນ້ອງຊາຍ. ອາແມງນະ. ອໍ ອາແມງນະແມ່ນນ້ອງຊາຍ. ເອີຍ ຈະພໍຈະບໍ່ກີ້ຄືຕະເຫີມເມີຍບໍ່ກີ້. ໂອ້ ຕະເຫີມນະ. ໂດນນຳເອີຍປານໃດ? ບາດເທັດ 2 ອາທິດ. ອໍ ແດະຢູ່ໃນເລີຍເນາະ. ມາຢູ່ ໃນຄືໄອ້ຕະເວັນນາຣມັງຫຳ. ອໍ ເປັນເຈັບເປັນໄຂ້. ບໍ່ມີຜູ້ເບິ່ງແຍງລະມາຢູ່ນຳນ້ອງຊາຍ. ໂອ້ ເອີ້ນປ້າແອມປານໃດ. ແລ້ວກໍມານອນນຳກັບເຈົ້າຢູ່ພີ້ກາງຄືນເນາະ. ແມ່ໝ້າຍກັບແມ່ ອັນ ຜູ້ເຖົ້າກັບຜູ້ເຖົ້ານອນນຳດຽວ. ຈັ່ງຊີ້ແຫຼະທຸກຄົນນະ ບັນຫາຄອບຄົວ ບັນຫາສັງຄົມ. ເຮືອນແປ້ນ ເຮືອນຫຼັງໃຫຍ່ກໍມີຫຼາຍ. ອັນນີ້ຈະເປັນລະບົບນ້ຳເຂົາເຈົ້າ ນ້ຳນີ້ຈະເປັນນ້ຳສ້າງ ເຈົ້າ ນ້ຳສ້າງທໍ່. ເວລາເຂົາຈະໃຊ້ ເຂົາກໍປົມເອົາໄຟຟ້າມາໃສ່ ແຕ່ວ່າສະເພາະຄອບຄົວທີ່ມີກະແສໄຟຟ້າໃຊ້ໄດ້ແຫຼະ ຄອບຄົວທີ່ມີກະແສໄຟຟ້າໃຊ້ກໍໄດ້ດັງໄຟ ໄດ້ຕັກນ້ຳສ້າງນ້ຳຫ້ວຍມາກິນ. ການຄ້າການຂາຍສ່ວນຫຼາຍພໍ່ຄ້າມາແຕ່ຫວຽດນາມນະ ມາຊື້ມາຂາຍແຖວນັ້ນ. ພຸ້ນ ຢູ່ພຸ້ນຈະເປັນເຮືອນພໍ່ບ້ານ ພໍ່ບ້ານລົມ ຊາວບ້ານເຕັມແຊວໆ. ເຢັດໄປແລ້ວ ເດີ ເດີຕຸ້ມບໍ່? ອໍ.